ທຸກຄົນເບິ່ງ ດ້ວຍຄວາມທີ່ວ່າປາກຖ້ຳນະມັນນ້ອຍແຮງ ບວກກັບສະພາບອາກາດທີ່ວ່າມັນມີຝົນຕົກເນາະ ເຮັດໃຫ້ການຊ່ວຍເຫຼືອຂອງເຮົາຫັ້ນ ມັນກະພົບກັບຄວາມລຳບາກ. ແຕ່ວ່າຕອນນີ້ທາງການລາວຂອງເຮົາກະໄດ້ສົ່ງໃບສະເໜີໄປຫາໜ່ວຍງານ ຫຼື ກູ້ໄພຢູ່ທາງປະເທດໄທເນາະ ກະຄືປະເທດເພື່ອນບ້ານຂອງພວກເຮົານີ້ໃຫ້ມາຊ່ອຍ. ຕອນນີ້ທາງອ້າຍປອນ ຈັກກິດ ລາວກະກຳລັງຊິເດີນທາງຂ້າມມາຊ່ອຍພີ່ນ້ອງຂອງເຮົາເນາະ ຜູ້ທີ່ວ່າປະສົບໄພຕິດຢູ່ໃນຖ້ຳ ຢູ່ເມືອງລ່ອງແຈ້ງເນາະ ແຂວງໄຊສົມບູນ ກະຄືຢູ່ປະເທດລາວຂອງພວກເຮົາເນາະ. ເບິ່ງຕິທຸກຄົນ ໂອ້ຍ ເສັ້ນທາງ ການທີ່ເຮົາຊິເຂົ້າໄປຊ່ວຍເຫຼືອນີ້ມັນຍາກແມ່ນບໍ່ລະທຸກຄົນ? ບວກກັບສະພາບອາກາດທີ່ວ່າບ່າວແກ່ນ້ອຍເວົ້າໄປ ພວກເຮົາໃນນາມຄົນລາວກະໄດ້ຕັ້ງແຕ່ສົ່ງກຳລັງໃຈໃຫ້ ຂໍໃຫ້ທຸກຄົນນັ້ນ ຈົ່ງປອດໄພໝົດທຸກຄົນເດີ. ເອົາໃຈຊ່ວຍທາງນີ້ກະໄດ້.